ພານໃຫຍ່ກໍນັ່ງເບິ່ງຊ່າງເຮັດເຮືອນຢູ່. ໂອ້ ຄຸມງານເປັນຄຸມເນາະ. ໂອ້ຍ ງານມັນດ່ວນຊ່ວງນີ້ ງານດ່ວນບໍ່? ເພາະວ່າເຈົ້າຂອງຊິໄດ້ໜີປ່າແຫຼະ. ໂອ້ ໄປປ່າ. ເອີ ເອົາ. ກາບທັກທາຍສະບາຍດີ ສະບາຍດີເບິດທຸກຜູ້ທຸກຄົນເນາະ. ມື້ນີ້ກໍຊິມາແຈ້ງ FC ວ່າ ນາຍພານກໍຊິເຂົ້າປ່າເຂົ້າດົງ ຫຼາຍໆວັນກໍຊິບໍ່ໄດ້ລົງຄລິບທຸກຄົນເລີຍເນາະ ເພາະວ່າເທິງພູເທິງເຂົານີ້ມັນກໍຈະບໍ່ມີສັນຍານນະເນາະ. ພຸ້ນແຫຼະ ມີໂອກາດເຮົາຈັ່ງຊິລົງໃຫ້ FC ທຸກໆຄົນເບິ່ງເນາະ. ກໍຄືເຂົ້າປ່າງວດນີ້ກໍໄປກັນຫຼາຍຄົນເດ້ທຸກຄົນເນາະ. ກໍຖືວ່າທີມງານເຮົາກໍຂາດໄປຫຼາຍຄົນຄືເກົ່າເນາະ. ໄປກັນກໍຫຼາຍຄົນອີກ. ເອົ້າ ທີມງານເຮົາກໍຂາດບ່າວຮຽງ ບ່າວສັນຍາ ແລ້ວກໍພານມອງນະ. ໄປນຳກັນນີ້ກໍພານໃຫຍ່ ແລ້ວກໍນາຍພານເອງ ແລ້ວກໍຫົວໜ້າທີມນະ. ມີແຕ່ຫົວໜ້າທີມໃຫຍ່ໆເລີຍໄປນຳກັນນີ້ ເພາະວ່າຫົວໜ້າທີມຜູ້ເຖົ້ານະທຸກຄົນເອີຍເນາະ. ຍັງບໍ່ທັນໄດ້ນັບວ່າຈັກຄົນຊິໄປນຳກັນນີ້ ກໍປະມານ 10 ພຸ້ນແຫຼະທຸກຄົນເອີຍເນາະ. ພຸ້ນແຫຼະ ມີສອງຄົນຂຶ້ນໄປ ພານປ່າກັບຫົວໜ້າໃຫຍ່ ຍ່າງລັດທາງພຸ້ນຂຶ້ນໄປກ່ອນ. ເພິ່ນວ່າຊິໄປຖ້າຖຽງນານ້ອຍພຸ້ນເນາະ. ກໍມີແຕ່ວ່າໄປລຸ້ນນຳກັນເດ້ທຸກຄົນເອີຍເນາະ ວ່າເຂົ້າປ່າງວດນີ້ຊິໝານຫຼືບໍ່ໝານເນາະ. ກໍໄປລຸ້ນນຳກັນ ກໍຄືເຮົາຊິເອົາລົດຂຶ້ນ ທີແລກວ່າຊິຍ່າງແຫຼະທຸກຄົນເອີຍ ຄືມາຮອດເຮືອນພານໃຫຍ່ແລ້ວກໍພານໃຫຍ່ໄປນຳ ແລ້ວກໍເອົາລົດຂຶ້ນ. ບັດນີ້ເພາະວ່າເພິ່ນຊິຂັບລົດຂຶ້ນເຂົານະ ຫຼືວ່າຂຶ້ນພູຫັ້ນແຫຼະ. ກໍສ່ວນນາຍພານຫັ້ນບໍ່ຫານ ຖ້າວ່າຂຶ້ນວິດພູແລ້ວ ຫານຂັບຢູ່ທຸກຄົນເອີຍເນາະ. ນີ້ກໍຄືສຳພາລະເຮົາຊິເອົາຂຶ້ນນະ ຄືໄປງວດນີ້ກໍຫຼັກໆແລ້ວເຮົາກໍຊິໄປໃສ່ມອງນີ້ທຸກຄົນເອີຍ. ນີ້ລົດ ເອົາ ເພື່ອຊິຮອດ ຕອນນີ້ກໍເວລາ 2 ໂມງປາຍ 3 ໂມງນີ້ແຫຼະ ຕອນນີ້ທຸກຄົນເອີຍ. ເພື່ອຊິວິດຫຼັງພູນີ້ຖືວ່າ 5 ໂມງແລງພໍດີເລີຍ ໄດ້ໄຕ່ຕາຂຶ້ນນະ. ນີ້ ພໍ່ໃຫຍ່ຈ່ອຍກໍນອນເຈັບແຂ້ວຢູ່.